ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍເນາະ ຢູ່ທີ່ບ້ານເຜົ່າຕົງເຫຼືອງເຮົາ ກໍຖືວ່າມື້ກີ້ກະເກືອໄກ່ເປັນທີ່ຮຽບຮ້ອຍ. ໂອ້ ໄກ່ເພິ່ນກະຕິດແລ້ວເດ້ພີ່ນ້ອງເອີຍ ພໍແຕ່ເອີ້ນກຸກບາດດຽວນີ້ມາໝົດເນາະ. ພາບບັນຍາກາດນີ້ເປັນພາບບັນຍາກາດທີ່ບ່າວບຸນນຳຈະໄດ້ເອົາອັນນີ້ເນາະ ເອົາຕາໜ່າງໄປອ້ອມຍອດຫວາຍເຮົາພີ່ນ້ອງເອີຍ ເພາະຢ້ານໄກ່ເຂົ້າເນາະ. ເພາະຍອດຫວາຍເຮົາກໍເອົາມາມື້ວານນີ້ ຈຳນວນ 113 ເບ້ຍເນາະ ຍັງຕື່ມອີກ 100 ເບ້ຍພີ່ນ້ອງເອີຍ ແຕ່ວ່າມັດຈຳເງິນເພິ່ນໄວ້ແລ້ວ 1 ລ້ານກີບພີ່ນ້ອງເອີຍເນາະ. ໂອ້ ງາມພີ່ນ້ອງເອີຍ ງາມອີ່ຫຼີເນາະ. ຊິໄດ້ອັນນັ້ນກ່ອນພີ່ນ້ອງເນາະ ເພາະຢ້ານອັນໄກ່ນະພີ່ນ້ອງເອີຍ ໄກ່ເຄຍເດ້ ເພາະເຂດນີ້ເປັນເຂດທີ່ໄກ່ ນີ້ພີ່ນ້ອງ ໄປເບິ່ງເບ້ຍກ່ອນເນາະ ເບ້ຍຫວາຍເຮົາສົມບູນແບບທຸກຢ່າງເລີຍ. ໂອ້ ອັນນີ້ຍ້ອນຫວາຍອອກ ຫົດເຊົ້າຫົດແລງ ແມ່ນບໍ່ ໄກ່ມັນກໍຈະມາ. ສະນັ້ນເຮົາຈະໄດ້ຈັດການທຸກຢ່າງໃຫ້ມັນແນ່ນອນທີ່ສຸດພີ່ນ້ອງເອີຍ. ຢູ່ຊ່ວງທີ່ລໍບ່າວໄລໄປ ອີ່ຫຍັງເກາະເພິ່ນເອີ້ນນະ ລໍພາກລັດເນາະ ລົງມາແກ້ຄະດີວຽກງານ ແລ້ວກໍຫຼາຍໆຢ່າງ. ອັນນີ້ກໍເປັນຕາໜ່າງໄກ່ຂອງແມ່ເຈ້ຍວອນເນາະ ເພິ່ນເປັນຄົນອຸປະຖຳຄ້ຳຊູພີ່ນ້ອງເອີຍເນາະ ຊື້ໃຫ້ ເຮົາກໍບໍ່ໄດ້ປະບໍ່ໄດ້ຖິ້ມໃສ. ເອົາຕາມຕົ້ນໄມ້ນີ້ເລີຍ ສະບາຍມາກເລີຍ. ເປັນແຖວມາພີ່ນ້ອງເອີຍ ບິດມາ. ຂ້ຽວຕໍ່ຂ້ຽວເຈີກັນລະ ອັນນີ້ເພິ່ນເອີ້ນນະພີ່ນ້ອງ. ຕໍ່ໄປເຂດນີ້ນີ້ຈະເຮັດເປັນອັນອະນາໄມເນາະ ເຮັດເປັນໂຕະເປັນຕັ່ງໃຫ້ແຂກມານັ່ງຫຼິ້ນພີ່ນ້ອງເອີຍ. ຕົ້ນໄມ້ໃຫຍ່ເນາະ. ກໍໜ້າຈະເລີ່ມໂອເຄລະ ປ່ຽນແຕ່ຊຸດນັ້ນກ່ອນ. ຍັງຊົນເບື້ອງນັ້ນເດີ ບໍ່ທັນແລ້ວເດີ. ສຳເລັດພີ່ນ້ອງເນາະ ຕໍ່ໄປກໍຊິໄດ້ຫົດກ່ອນ ນີ້ນະ ໄປຫົດກ່ອນເນາະ ຫົດກ່ອນ. ໂອ້ ແມ່ນແຟດໄປຍັງ? ຕັນໝົດວະ. ເຊົ້າແລງ ເຊົ້າແລງ ຕອນນີ້ນີ້ ຖືວ່າສຳເລັດພີ່ນ້ອງເອີຍເນາະ ກັນໄກ່. ແຕ່ລະຍອດແຂງແຮງດີພີ່ນ້ອງເອີຍ. ອັນນີ້ເປັນຍອດຫວາຍທີ່ວ່າລຸ້ນພັນໃຫຍ່ ພີ້ແຫຼະພີ່ນ້ອງເອີຍ. ເຂົາເຈົ້າວ່າມື້ວານນີ້ເນາະ ສ່ຳພີ້ແຫຼະ ສ່ຳພີ້ແຫຼະ ສາມຍອດຕໍ່ 20,000 ກີບ. ເພາະວ່າບ່າວບຸນນຳຈະໄດ້ກຽມ ຄືວ່າແຫຼະພີ່ນ້ອງ ພັດທະນາຕ້ອງໄດ້ ການໃຊ້ເວລານັ້ນບໍ່ໃຫ້ມັນສູນເປົ່າເນາະ. ໄລຍະ 3 ປີນີ້ ເຮົາພັດທະນາໄປ ສົມມຸດວ່າບໍ່ໄດ້ເດ້ພີ່ນ້ອງເອີຍເນາະ ຄວາມຄິດ ຄວາມມຸ່ງໝັ້ນ ຖ້າມັນເກີດເປັນແຫຼ່ງທ່ອງທ່ຽວເຕັມຮູບແບບ ທຸກຢ່າງມີຣີສອດ ມີບ້ານພັກ ມີຮ້ານອາຫານ ແລ້ວນີ້ແຫຼະພີ່ນ້ອງຄືສິ່ງທີ່ສຳຄັນ. ເຮົາຮູ້ແລ້ວເຜົ່າຕອງເຫຼືອງຄືເຜົ່າຂີ້ຄ້ານ ເຮົາຈະໄດ້ນຳພາເຂົາເຈົ້າຕະຫຼອດບໍ່ໄດ້. ເຮົາປູກໂຕນີ້ແຫຼະເປັນຫວາຍ ຄັນວ່າ FC ມາຢາມຢາກກິນ ກໍໃຫ້ມັນໄດ້ກິນ. ບອກ ນະ ທີ່ນີ້ເລີຍພີ່ນ້ອງເອີຍ ຖ້າແມ່ນ FC ຂອງບ່າວນຳທີ່ເຄີຍຊ່ວຍເຫຼືອບ່າວນຳມານີ້ ບ່າວນຳຈະໃຫ້ກິນຟຣີຢູ່ຟຣີ ໃນເມື່ອທີ່ບ່າວນຳພ້ອມທຸກຢ່າງພີ່ນ້ອງເນາະ. ຄືຫວາຍຊິເອົາໄວ້ປູກໃຫ້ທຸກທ່ານນັ້ນລະໄດ້ກິນ ເພາະວ່າມີພໍ່ແມ່ເພິ່ນຫຼາຍທ່ານບອກວ່າ ຍອດຫວາຍຢູ່ທາງສະຫະລັດຕອນນີ້ເປັນລາຄາຫຼາຍເພິ່ນວ່າເນາະ. ສະນັ້ນບ່າວນຳຈະເລີ່ມປູກນະປີນີ້ ສ່ວນ ອີກ 3 ປີຂ້າງໜ້າມັນໄດ້ຂາຍພີ່ນ້ອງເອີຍ. ພໍໄດ້ປູກແລ້ວ ໄດ້ຂາຍແລ້ວ ໄດ້ຂາຍຕະຫຼອດເລີຍເນາະ. ມັນຈະແບບ ບ່າວບຸນນຳຈະພາເຂົາເຈົ້າໄປຕັດ ແລ້ວເອົາຂຶ້ນມາຂາຍນະທີ່ນີ້ເນາະ. ເຜີວ່າບໍ່ໄດ້ເດ້ ຕອນໜ້ານີ້ຕັ້ງຮ້ານເປັນຮ້ານໃຫ້ສາວຕິກສາວລີຂາຍຢູ່ນີ້ ເຮັດເປັນມັດເປັນມັດໄວ້ເລີຍເນາະ ເຮັດເປັນຕູ້ໄວ້ ມັດລະ 20 ພັນ 20 ພັນຊີ້ນະ ສາມຍອດຕໍ່ 20 ພັນ ສາມຍອດກໍອີ່ມລະພີ່ນ້ອງເອີຍ. ດີກວ່າໄປຊື້ຊີ້ນ ຊີ້ນໂລໜຶ່ງກໍແສນປາຍພີ່ນ້ອງເອີຍເນາະ. ກໍຫາກດີຄົນລະຢ່າງເນາະ. ອັນນີ້ມັນເປັນແບບຫວາຍ ຫວາຍໃຫຍ່ເດ້ພີ່ນ້ອງ ຫວາຍພັນນີ້ເພິ່ນເອົາມາແຕ່ໄທເນາະ ເພາະວ່າເຂົາເຈົ້າຄັດສັນໝົດ. ບ່າວບຸນນຳກໍເລີຍເບິ່ງແລ້ວກໍງາມ 3 ປີໄດ້ຂາຍພີ່ນ້ອງ. ວ່າບໍ່ໄດ້ ດິນເຮົາ ດິນໃໝ່ເຮົານີ້ 2 ປີກໍໄດ້ກິນແລ້ວ ບໍ່ຈັກແຫຼະເນາະ. ຢ່າລືມມາຊິມມາອັນນັ້ນເດີພີ່ນ້ອງເອີຍ. ເບິ່ງໄກ່ນີ້ ເບິ່ງເຮົາບັດນີ້ ເຮົາໄປຈຸ່ມຢູ່ຫັ້ນຫຼາຍ ດຽວມັນຈະຮູ້ວ່າເຮົາໄປເຮັດອີ່ຫຍັງຕ່າງ ຢ້ານມັນໄປລໍໄປ. ເອົາມັນເກືອແລ້ວກໍຕິດນ້ຳ ໄດ້ນ້ຳຂຶ້ນອ່າງພີ່ນ້ອງເອີຍເນາະ. ຈັ່ງຊີ້ລະວຽກແຕ່ລະມື້ນະ ຊິບໍ່ມີຫຍັງຍາກພີ່ນ້ອງເອີຍເນາະ. ໂອ້ ຕົວນັ້ນອີ່ມໝົດລະ. ພະຍາຍາມໃຫ້ມັນລຶ້ງພີ່ນ້ອງ ໃຫ້ມັນຄຸ້ມໆ. ປີໜ້ານີ້ເອົາຈິງເອົາຈັງລະ ປີໜ້ານີ້ ເອົາຂຶ້ນ ຂະຫຍາຍຂຶ້ນເອງເລີຍ. ຈັບລົງເລີຍ. ໂອ້ ໄກ່ພີ່ນ້ອງເອີຍເນາະ ສຸດຍອດເລີຍ ເປັນຄວາມສຸກແບບບ້ານໆເຮົາເລີຍພີ່ນ້ອງເອີຍ. ເປັນຄວາມສຸກແບບ ໂອ້ ຫາຢູ່ໃສບໍ່ໄດ້ພີ່ນ້ອງ. ມາເຫັນຂ່າວຕົວນີ້ຢູ່ຕ່າງປະເທດ ບໍ່ຈັກແຜ່ນດິນໄຫວ ບໍ່ຈັກນ້ຳຖ້ວມ ບໍ່ຈັກພາຍຸພີ່ນ້ອງເອີຍ. ແລ້ວມາຄິດທຽບແລ້ວ ໂອ້ ບ່າວບຸນນຳກະໂຊກດີເດ້ ທີ່ໄດ້ມີໂອກາດໄດ້ມາຢູ່ ໃຊ້ຊີວິດນຳເຜົ່າຕົງເຫຼືອງ. ເຖິງວ່າຈະບໍ່ແມ່ນດິນດອນຂອງຕົວເອງ ແຕ່ກໍພູມໃຈທີ່ໄດ້ຊ່ວຍເຂົາເຈົ້າ ແລ້ວກໍໄດ້ອາໄສຊົ່ວຄາວຢູ່ນຳເຂົາເຈົ້າເນາະ. ແລ້ວກໍຈະສ້າງໃຫ້ມັນໜາແໜ້ນ ໄວ້ໃຫ້ທຸກຄົນມາຢາມ ມາຢ້ຽມໃນອະນາຄົດຂ້າງໜ້າໃຫ້ໄດ້ພີ່ນ້ອງເອີຍເນາະ. ພໍ່ແມ່ທີ່ວ່າຣີທາຍຊີ້ ຜູ້ໃດຢາກມາຢູ່ນຳບ່າວບຸນນຳ ກະແບບແມ່ຈັນດາລີແຫຼະພີ່ນ້ອງເອີຍ ກະຖືວ່າເພິ່ນໄດ້ມາປຸກເຮືອນໄວ້ແລ້ວ ກະ 6 ເດືອນມາຢູ່ນຳບ່າວບຸນນຳຟຣີເລີຍພີ່ນ້ອງເອີຍເນາະ. ທຸກຢ່າງຢູ່ຟຣີໆແຫຼະ ເພາະວ່າຢູ່ເຮືອນຕົວເອງ ສ່ຳກັບເຮືອນຕົວເອງຊະພີ່ນ້ອງເອີຍ. ຜູ້ໃດຢາກໄດ້ ຜູ້ໃດຢາກມີບ້ານພັກເປັນຂອງຕົວເອງກໍຢ່າລືມເດີເນາະ ໃຫ້ບ່າວບຸນນຳເປັນສະພານບຸນໄດ້ເນາະ. ຊ່ວຍກັນພັດທະນາ ຊ່ວຍກັນມາໃຊ້ຊີວິດແບບບ້ານໆເນາະພີ່ນ້ອງເອີຍເນາະ. ປ່ຽນບັນຍາກາດ ຄົນເຮົາບໍ່ມີຫຍັງແນ່ນອນພີ່ນ້ອງເອີຍ ຄວາມຕາຍແຂນຄໍທຸກບາດຍ່າງ ຟ້າເພິ່ນສ້າງມາທຸກຢ່າງ ມັນບໍ່ມີຫຍັງທີ່ຈະຫຼີກຈາກຟ້າລິຂິດໄດ້ພີ່ນ້ອງເອີຍ. ສຳຄັນແນວໃດຊິມີຄວາມສຸກ ເຮົາຈັດການໃນຕອນທີ່ເຮົາມີລົມຫາຍໃຈເນາະພີ່ນ້ອງເນາະ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.